FC ເພິ່ນກະຂ້ອງໃຈພີ່ນ້ອງເອີຍ ເພິ່ນເມັ້ນມາຖາມ ຫຼັງຈາກເຮົາລົງຄລິບໄປເຊົ້ານີ້ແຫຼະ ເພິ່ນວ່າ ຄືບໍ່ເຫັນພໍ່ເຈົ້າເພິ່ນມາຂຶ້ນເຮືອນນຳ ເພິ່ນບໍ່ຮູ້ບໍ່ ເພິ່ນແນວໃດ? ຮູ້ ແຕ່ວ່າເພິ່ນບໍ່ຢາກມາ. ເພິ່ນຮູ້ຢູ່. ໂດຍ. ແຕ່ວ່າບໍ່ມາ. ໂດຍ. ນ້ອງເທເດ້ ນ້ອງອັນເທເດ້ຊະ? ນ້ອງເທກໍບໍ່ມາ. ເທກໍບໍ່ມາ. ໂດຍ. ຂຶ້ນເຮືອນລູກຕົວເອງກໍບໍ່ມາເນາະ. ໂດຍ. ເຈົ້າບອກເພິ່ນຄັກແນ່ເນາະ? ບອກ ວ່າໃນຊ່ວງມາແລ້ວກໍບອກ ລຸງແກ້ວກໍໄປບອກ. ລຸງແກ້ວກໍໄປບອກອີກ. ໂດຍ. ແຕ່ວ່າບໍ່ມາ. ໂດຍ. ເພິ່ນເມົາບໍ່ຊະມື້ນີ້ຮະ? ມື້ນີ້ກໍເມົາ. ມັນກະໂພດໂພດບໍ່ເນາະພີ່ນ້ອງເນາະ ເພາະວ່າຂຶ້ນເຮືອນລູກສາວຕົວເອງແທ້ໆ ກະຍັງບໍ່ມາພີ່ນ້ອງເອີຍ. ກະແມ່ນຄວາມ FC ເພິ່ນເວົ້າຢູ່ພີ່ນ້ອງເນາະ ບາງຄົນເພິ່ນກະ ເອົາ ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າເພິ່ນຂຶ້ນເຮືອນຂຶ້ນຊານແລ້ວ ບາດນີ້ນ້ອງພັນໄຊກໍຊິພາພີ່ນ້ອງມາເບິ່ງ ເກັບຕົກເນາະ ເກັບຕົກເຮືອນນ້ອງມາຍ ພີ່ນ້ອງເອີຍເນາະ. ວ່າທາງບ່າວວຽງເພິ່ນກໍຊື້ອີ່ຫຍັງມາໃຫ້ນຳພີ່ນ້ອງເນາະ ພັດຫຼອກພັດລົມພີ່ນ້ອງເອີຍ ມີພັດລົມ ແລ້ວກໍມີເຕົາ ໝໍ້ນອກໝໍ້ໜຶ້ງພີ່ນ້ອງເນາະ ຕິບເຂົ້າ ຄຽງ ຫຼາຍຢ່າງຫຼາຍແນວຢູ່ພີ່ນ້ອງເອີຍ. ບ່າວວຽງເພິ່ນກໍ ພີ່ນ້ອງເນາະ ມັນກໍປາດເຮືອນມ້ຽນເຮືອນແລ້ວບາດນີ້ພີ່ນ້ອງເອີຍ. ໄປ ນິວຄືສໍ້ແທ້ນິວ ຫາກໍຕື່ນນອນບໍ່? ໂດຍ. ໃຫ້ເພິ່ນປັດເຮືອນເພິ່ນກ່ອນ ດຽວຈະນັ່ງຄຸຍກັນຈັກເລັກຈັກນ້ອຍພີ່ນ້ອງເນາະ. ນ້ອງພັດໄຊມີແນວຢາກຖາມທາງນ້ອງມາຍ ມີ FC ຖາມມາຫຼາຍພີ່ນ້ອງເນາະ. ນີ້ປັດໄວ້. ເນາະ ນັ່ງຢູ່ຕຽງນີ້ກໍໄດ້. ໂອ້ຍ ເນາະ ເອີຍ ນີ້ມັນໜາວ ໜາວ ນ້ຳບໍ່? ອ້າວ ຢູ່ເອີຍ. ປຽກໄປແລ້ວ. ຂວ້ຳເດີ ເດ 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 ເດ. ເພິ່ນບໍ່ກິນດອກ. ບາດນີ້ມາຢູ່ພີ້ເລີຍແຫຼະເນາະ ຂຶ້ນເລີຍ. ໂດຍ. ເພາະວ່າທາງຮີດເພິ່ນກະ ຢ່າງໜ້ອຍກະໃຫ້ນອນຢູ່ນີ້ຈັກຄືນກ່ອນນ້ອງມາຍ ຄືກັນຢູ່ບໍ່? ບໍ່. ຮະ? ເພິ່ນໃຫ້ ນອນເລີຍ. ນອນເລີຍກະຈັກຄືນ ສາມຄືນບໍ່? ໂດຍ. ໃຫ້ນອນສາມຄືນ ແບບວ່າເຮົາຈັ່ງ ສົມມຸດວ່າເຮົາຢາກໄປນອນຢູ່ເຮືອນຫຼັງພຸ້ນ ເຮົາອັດໄວ້ໂຕນີ້ກະໄດ້ນະ ແຕ່ວ່າຢ່າງໜ້ອຍຕ້ອງໃຫ້ຂຶ້ນນອນກ່ອນສາມຄືນເນາະ. ໂດຍ. ແລ້ວນ້ອງເທກໍມາແລ້ວບໍ່? ມາແລ້ວ. ພໍເຫັນຈະໄດ້ຄລິບບ່າວວຽງວານນີ້ພີ່ນ້ອງເນາະ. ມາວານນີ້ກໍເອື້ອຍບໍ່ໄດ້ຮູ້ຊ້ຳ. ເພິ່ນບໍ່ໄດ້ບອກເຈົ້າຊ້ຳບໍ່? ໂດຍ ບໍ່ໄດ້ບອກລ່ວງໜ້າ ມີແຕ່ວ່າມາເລີຍ. ເພາະວ່າຖາມນ້ອງມາຍວານນີ້ ເພິ່ນວ່າຊິມາວັນທີ 14 ພຸ້ນເນາະ. ໂດຍ. ວ່າຊິມາວັນທີ 14 ພຸ້ນ ແຕ່ວ່າວານນີ້ພຸ້ນນ້ອງພັດໄຊເມືອນະເນາະ ຕອນຊ່ວງຂ້ອຍເມືອແຫຼະ ພໍດີເພິ່ນມາເນາະ. ໂດຍ. ເພິ່ນໄດ້ເງິນຢູ່ບໍ່ ເພິ່ນມາຫະ? ບໍ່ໄດ້ ໃຫ້ເອື້ອຍ 100 ໜຶ່ງ ແຕ່ບັດຄູ່ເອົາຄືນບັດ. ອ້າວ ໃຫ້ 100 ດຽວ. ໂດຍ. ໃຫ້ແຫຼະ ຄ່ຳມາແລ້ວບັດມາເອົາຄືນ. ແລ້ວເຈົ້າໃຫ້ເພິ່ນຄືນບໍ່ບາດນີ້? ໂດຍ. ຊ່ຳບໍ່ໃຫ້ເນາະ ໃຫ້ຈັບຊື່ໆ. ໂດຍ. ຍັງຄືໄດ້ຍິນຂ່າວວ່າພໍ່ຂາຍໝູບໍ່? ໂດຍ. ໂອ້ ຂາຍໝູອັນທີ່ວ່າເຈົ້າຊິຂາຍໄວ້ໃຊ້ໜີ້ຫະ? ໂດຍ. ເປັນໝູໃຜລະໝູ? ໝູເຈົ້າບໍ່ ຄືໝູພໍ່? ໝູເອົາເງິນປະກັນໄພປັນກັນໄປຊື້. ແລ້ວບັດພໍ່ບັດຢາກຂາຍ. ແບບວ່າເງິນປະກັນໄພຫາປັນກັນຮຽບຮ້ອຍແລ້ວ. ໂດຍ. ແລ້ວບາດນີ້ໝູເປັນເງິນເຈົ້າຊື້ແມ່ນບໍ່? ໂດຍ. ເພິ່ນຂາຍແລ້ວເພິ່ນນັ້ນບອກເຈົ້າຢູ່ບໍ່ ແຕ່ຕອນຂາຍກໍ ເຈົ້າກໍຮູ້ຢູ່ບໍ່? ເພິ່ນໃຫ້ແສນໜຶ່ງ. ໃຫ້ແສນດຽວ? ໂດຍ. ເພິ່ນໃຫ້ແສນດຽວ ກາຍນະເພິ່ນເອົາເບິດເລີຍ. ໂດຍ. ຂາຍໄດ້ເທົ່າໃດໝູ? ໄດ້ລ້ານໜຶ່ງ. ໄດ້ລ້ານໜຶ່ງ. ໂດຍ. ແລ້ວກໍອີກຄຳຖາມໜຶ່ງພີ່ນ້ອງເນາະ FC ເພິ່ນກໍຂ້ອງໃຈພີ່ນ້ອງເອີຍ ເພິ່ນເມັ້ນມາຖາມ ຫຼັງຈາກເຮົາລົງຄລິບໄປມື້ເຊົ້ານີ້ແຫຼະ ເພິ່ນວ່າ ຄືບໍ່ເຫັນພໍ່ເຈົ້າເພິ່ນມາຂຶ້ນເຮືອນນຳ ເພິ່ນບໍ່ຮູ້ບໍ່ ເພິ່ນແນວໃດ? ຮູ້ ແຕ່ວ່າເພິ່ນບໍ່ຢາກມາ. ເພິ່ນຮູ້ຢູ່. ໂດຍ. ແຕ່ວ່າບໍ່ມາ. ໂດຍ. ນ້ອງເທເດ້ ນ້ອງອັນເທເດ້ຊະ? ນ້ອງເທກໍບໍ່ມາ. ເທກໍບໍ່ມາ. ໂດຍ. ຂຶ້ນເຮືອນລູກຕົວເອງກໍບໍ່ມາເນາະ. ໂດຍ. ເຈົ້າບອກເພິ່ນຄັກແນ່ເນາະ? ບອກ ວານນີ້ຊ່ວງມາແລ້ວກໍບອກ ລຸງແກ້ວກໍໄປບອກ. ລຸງແກ້ວກໍໄປບອກອີກ. ໂດຍ. ແຕ່ວ່າບໍ່ມາ. ໂດຍ. ເພິ່ນເມົາບໍ່ຊະມື້ນີ້ຮະ? ມື້ນີ້ກໍເມົາ. ມັນກະໂພດໂພດບໍ່ເນາະພີ່ນ້ອງເນາະ ເພາະວ່າຂຶ້ນເຮືອນລູກສາວຕົວເອງແທ້ໆ ກະຍັງບໍ່ມາພີ່ນ້ອງເອີຍ. ກະແມ່ນຄວາມ FC ເພິ່ນເວົ້າຢູ່ພີ່ນ້ອງເນາະ ບາງຄົນເພິ່ນກະ ເພິ່ນຖາມມື້ເຊົ້ານີ້ບໍ່ເຫັນພໍ່ກໍບໍ່ເຫັນນ້ອງວ່າ ນ້ອງມາແຕ່ໄທກໍຍັງບໍ່ມາຂຶ້ນເຮືອນຂຶ້ນຊານນຳເອື້ອຍ ບໍ່ມາຮ່ວມຍິນດີນຳເອື້ອຍ ຮ່ວມງານ. ນອນພີ້ນີ້ ບາດນີ້ເຈົ້າຊິນອນກັບໃຜນີ້? ນອນກັບນິວສອງຄົນບໍ່? ໂດຍ. ຊວນນ້ອງຮີນມາເບິ່ງມື້ແລງ ຊັ້ນຊິມາ. ບໍ່ມາກໍນອນກັບນ້ອງນິວ. ນອນກໍເປັນຫຍັງດອກ ມີແຕ່ເຮົາກໍຄ່ຳແລ້ວ ເຮົາກໍອັດປະຕັງປະຕູໂລດ. ມີຫຍັງກໍເອີ້ນນີ້ແຫຼະ ເອີ້ນແຖວເຮືອນໃກ້ເຮືອນເຂົາລຸງແກ້ວ ເອີ້ນນ້ອງຈ້ອຍ ຄັນວ່າເປັນຫຍັງກໍ ລູກບໍ່ສະບອກສະບາຍ ຫຼືວ່າເປັນຫຍັງກໍໄປຫາເພິ່ນ. ໂດຍ. ໃຫ້ເພິ່ນພາໄປ ສົມມຸດວ່ານິວເປັນໄຂ້ຂຶ້ນແຮງຫຍັງກໍໄປດອກ ມັນຢູ່ໃກ້ກັນຢູ່ແຖວນີ້ ມັນເອີ້ນເອົາກໍໄດ້ຍິນ ຄັນວ່າມີຫຍັງກໍເອີ້ນຢູ່ເທິງເຮືອນພຸ້ນກໍໄດ້. ເປັນໃດ ດີໃຈຢູ່ບໍ່ມື້? ຮະ? ດີໃຈ ແຕ່ກໍຍັງອຸກໃຈຢູ່. ດີໃຈແຕ່ກໍອຸກໃຈ. ໂດຍ. ໂອ້ຍເນາະ ອຸກໃຈເລື່ອງໃດນະ? ອຸກໃຈເລື່ອງນ້ອງ ເລື່ອງເງິນດອກອີກ. ເລື່ອງອຸກໃຈນຳນ້ອງ ໂດຍ ນ້ອງເທນີ້ບໍ່? ໂດຍ. ວ່ານີ້ເອົາເງິນໄປສົ່ງເງິນຄືນ 100 ໜຶ່ງ ແຕ່ຄິດວ່າຊິບໍ່ສົ່ງ ວ່າໄວ້ຊື້ຂະໜົມໃຫ້ຫຼານກັບນ້ອງກິນ ຍາດເອົາໃນກະເປົາ. ໃຊ່ ເພິ່ນເວົ້າໃນຄລິບບ່າວວຽງ ຄືວ່າໄດ້ເງິນ 4-5 ພັນຫວາ? ຂີ້ຕົວະ. ຂີ້ຕົວະ. ໂດຍ. ຂີ້ເຫຼັກອີ່ຫຼີພີ່ນ້ອງເນາະ. ເຈົ້າວ່າເພິ່ນໄດ້ອີ່ຫຼີຢູ່ບໍ່ຈັກ ແຕ່ຢ້ານເຊື່ອງໄວ້ບໍ່ຈັກ ເບື້ອງໃຫ້. ຄັນວ່າໄດ້ ຖາມຜູ້ຕໍ່ມານຳກໍວ່າເພິ່ນບໍ່ໄດ້. ຖາມໝູ່ນຳກັນນະ. ໂດຍ ເພິ່ນບໍ່ໄດ້ເຮັດວຽກ ເພິ່ນມີແຕ່ນອນຢູ່. ໄປນອນບໍ່ ໄປຢູ່ພຸ້ນ? ໂດຍ ໝູ່ເຮັດວຽກເກັບມະຂາມໄດ້ເທົ່າໃດເຄັ່ງ ລາວໄດ້ມື້ລະ 100 ບໍ່ ບາງເທື່ອກໍບໍ່ຮອດ 100 ຊ້ຳ. ໄປເກັບມະຂາມຂາຍ. ໂດຍ ໝູ່ຫາໄດ້ຢູ່ບໍ່ ສ່ຳໝູ່ກະ? ໄດ້ ໝູ່ເອົາເງິນມາຄົນລະໝື່ນ. ແຕ່ວ່າ ລາວບໍ່ມີຈັກກີບ. ເຮັດງານໄດ້ ບໍ່ມີຮອດເງິນຮອດຄຳເນາະ ຢ່າງໜ້ອຍກະຕິດໂຕມາຈັກ 2-3 ພັນ ກະຍັງວ່າໄຄຢູ່ໄດ໋ພີ່ນ້ອງເນາະ. ອັນນີ້ໄປນອນ ຄັນວ່າຢາກນອນກະຄືບໍ່ນອນຢູ່ເຮືອນຕົວເອງນີ້ເນາະ ຈັ່ງບໍ່ໄດ້ ໂດຍ ເປັນໜີ້ເປັນສິນ ແລ້ວກໍພໍ່ເອື້ອຍພໍ່ກໍບໍ່ໄດ້ອຸກໃຈນຳ. ເອື້ອຍຖາມວ່າຊິເອົາເງິນໃສໃຊ້ເງິນຂີ້ດອກເຂົາບາດນີ້ ບໍ່ປາກ. ເລື່ອງຂອງສູຫັ້ນນະ. ແນວນັ້ນກໍເປັນເນາະ. ພໍ່ເຈົ້າພຸ້ນແຫຼະ ຜູ້ເພິ່ນເປັນອັນຄົນໄປຢືມເນາະ. ໂດຍ ພໍ່ກໍບໍ່ເປັນພໍ່ ພີ່ນ້ອງເອີຍ. ນີ້ເຈົ້າກໍບອກເພິ່ນແລ້ວແຫຼະ ຄັນແນວວ່າເພິ່ນຖາມເພິ່ນທວງ ເພິ່ນບໍ່ໄດ້ຖາມບໍ່ແຫຼະ ໜີ້ກະ? ບໍ່ຖາມ ມີແຕ່ມັນຂຶ້ນເລື້ອຍໆ. ອຸກໃຈຢ້ານພໍ່ຂາຍນາອີກ ນາແຮງໜ້ອຍ ຢ້ານພໍ່ຂາຍນາໃຊ້ເງິນດອກ. ຄັນວ່ານ້ອງນ້ຳໄດ້ເງິນມາກໍບໍ່ຈັກຈະເຮັດບຸນແດ່ເນາະ. ໂດຍ ເຮັດບຸນໃຫ້ແມ່ແດ່. ນ້ຳໃນຫ້ອງນ້ຳກໍເອົາເຂົ້າແລ້ວບໍ່ຊະ? ຍັງບໍ່ທັນຍວກ ເມື່ອຍ. ປວດ ເນາະ. ມື້ແລງພຸ້ນລະ. ເອົາເຂົ້າໄວ້ ບັດອາບເຮົາກໍເຂົ້າໄປອາບຢູ່ໃນພຸ້ນແຫຼະ ຕັກເຂົ້າໄປໄວ້ຂ້າງໃນພຸ້ນ. ບັດລູກນອນຈັ່ງເຮັດວຽກກະ ໃຫ້ມັນນອນກ່ອນ. ບໍ່ນອນແລ້ວ ນອນແຫຼະ. ບໍ່ນອນບໍ່ບາດນີ້? ໂດຍ ຄ່ຳພຸ້ນແລ້ວບໍ່? ໂດຍ ມື້ລະເທື່ອນອນ. ຢ່າປະໃຫ້ຫຼິ້ນແຖວນີ້ແຫຼະເນາະ. ໂດຍ ເບິ່ງເອົາ ເຮັດວຽກກະ ເພາະວ່າຖ້ວຍບ່ວງກໍຍັງບໍ່ທັນໄດ້ລ້າງ ແລ້ວໄປລ້າງໄວ້ເດີ. ໂດຍ ແລ້ວກໍຕັກນ້ຳເຂົ້າຫ້ອງນ້ຳຫ້ອງໃນ ລອງໃຊ້ໂລດແລ້ວ ຫ້ອງນ້ຳກໍໃຊ້ໄດ້ແຫຼະ. ຍັງບໍ່ໄດ້ເຄີຍໃຊ້ຈັກເທື່ອບໍ່? ຍັງ. ຢ້ານວ່າອັນບໍ່ກ້າໃຊ້. ຍັງບໍ່ທັນໄດ້ເອົາປູນອອກ. ຕັກນ້ຳຕັກໃນເຂົ້າ ລ້າງລົງຫ້ອງນ້ຳກະ ຂີ້ດິນມີສັງຫາລ້າງລົງໂລດ ມັນເປື້ອນນີ້. ເອົາ ພີ່ນ້ອງເນາະ ມີແຕ່ວ່າປະມານນີ້ແຫຼະພີ່ນ້ອງເນາະ. ນ້ອງບັນໄຊກໍຖ່າຍພີ່ນ້ອງເບິ່ງຮອບໆກ່ອນບັດນີ້ເນາະ. ເອົາ ນິວ ຢູ່ນຳແມ່ເດີ ເປັນຄົນດີຂອງແມ່ເດີ ຟັງຄວາມແມ່ເດີ. ຮະ ໂອ້ໂຫ ອີສັງຊັບອັນນີ້. ພີ່ນ້ອງເນາະ ຫ້ອງນ້ຳເພິ່ນກະ ນີ້ ນີ້ ເພິ່ນເຮັດ ເພິ່ນມາຕັກນ້ຳມາລ້າງ ຖັງເພິ່ນກໍຊື້ມາໃຫ້ແລ້ວ ໃສ່ຖັງສອງຖັງນີ້ກໍ ເອົາ ພີ່ນ້ອງເອີຍເນາະ ໄປບວງເພິ່ນກະຍັງບໍ່ທັນໄດ້ນັ້ນຊ້ຳ ພີ່ນ້ອງເນາະ. ເອົາ ເອົາເບິ່ງເທິງເຮືອນກ່ອນ ພີ່ນ້ອງເນາະ. ເຂົ້າເປາະເຂົ້າປຸ້ນ ພີ່ນ້ອງເອີຍເນາະ. ປາມັນກິນຍັງບໍ່ເບິດ ໄກ່ທັງກັນ ເປັນພວກໝີ່ບໍ່ ນ້ຳບໍ່ ອີສັງກະ ນ້ຳກະເຫຼືອ ພີ່ນ້ອງເນາະ. ຖາມກະ ເອົານ້ຳໃສ່ກະເຫຼືອກິນເຫຼືອຢູ່ ພີ່ນ້ອງເອີຍ. ເຂົ້າກິນໄດ້ຫຼາຍເດືອນຢູ່ດອກ ຄັນກິນແຕ່ຜູ້ດຽວກັບລູກ ກິນກັບນ້ອງນິວ. ພວກຖ້ວຍຊາມໝໍ້ແຫ້ງແຕກກະໂປະ ພີ່ນ້ອງເນາະ. ນີ້ກໍຖົງພາມຖົງຫຍັງເພິ່ນ ບ່ອນຢູ່ບ່ອນນອນເນາະ. ນີ້ ມີ FC ເພິ່ນເມັ້ນມາຢູ່ເພິ່ນວ່າ ເສື້ອກະບໍ່ຊື້ໂຕແບບພັບ ເພິ່ນວ່າແບບພັບແບບມີອັນຜ້າປູເລີຍຢູ່ນະເນາະ. ກະທາງອ້າຍຕຸສິດເພິ່ນຊື້ມາພີ່ນ້ອງເນາະ. ເພາະວ່າເສື້ອແບບນີ້ນີ້ມັນຕ້ອງໄດ້ໃສ່ຜ້າປູພີ່ນ້ອງ ເສື້ອແບບນີ້ເນາະ. ນ້ອງປາໄຊກໍໃສ່ຢູ່ເຮືອນກັບໂຕແບບອັນດຽວກັນນີ້ແຫຼະພີ່ນ້ອງເນາະ ແຕ່ວ່າເຮົາຕ້ອງມີຜ້າປູນຳພີ່ນ້ອງເອີຍ ເພື່ອແບບວ່າລູກເຕົ້າຄືວ່າຍ່ຽວນັ້ນນີ້ ຄືວ່າຕີນດຳ ແລ້ວເຮົາຂຶ້ນໄປຢຽບເລີຍ ແລ້ວເຮົາຖອດມາຊັກກໍຖອດໄດ້ນະພີ່ນ້ອງເນາະ. ເອົາ ໂອເຄຊະພີ່ນ້ອງເອີຍ ສຳລັບຄລິບນີ້ນ້ອງປາໄຊກໍມາຖາມທາງນ້ອງມາຍເນາະ ກໍຄືພໍ່ເພິ່ນກໍຮູ້ຢູ່ ຂຶ້ນເຮືອນຂຶ້ນຊານກໍ ແຕ່ວ່າເພິ່ນບໍ່ມາພີ່ນ້ອງເນາະ. ໃຫ້ພີ່ນ້ອງພິຈາລະນາເອົານຳກັນພີ່ນ້ອງເນາະ ນ້ອງກໍພໍ່ນ້ອງພີ່ນ້ອງເອີຍ. ຄົນທີ່ເປັນຕາອີ່ຕົນກໍຄືນ້ອງມາຍພີ່ນ້ອງເນາະ ຮັບພາລະທຸກຢ່າງພີ່ນ້ອງເອີຍ. ບໍ່ຈັກຢາກລ້ຽງລູກ ບໍ່ຈັກຢາກເບິ່ງພໍ່ເບິ່ງນ້ອງພີ່ນ້ອງເອີຍເນາະ. ຄອບຄົວກໍບໍ່ເປັນຄອບຄົວພີ່ນ້ອງເອີຍ. ສຳວ່າແບບວ່າໂຕຜູ້ດຽວນະ ນ້ອງມາຍກັບບັດນີ້ເນາະ ແບບວ່າມີແຕ່ລູກພີ່ນ້ອງເນາະ. ແບບວ່າຢູ່ກັບລູກ ຄົນທີ່ແບບວ່າພໍອາໄສໄດ້ກໍນ້ອງນ້ຳພີ່ນ້ອງເນາະ ກໍຕ້ອງເບິ່ງນຳກັນພີ່ນ້ອງເນາະ. ນ້ອງນ້ຳກໍເພິ່ນຊິ ຄັນວ່ານ້ອງນ້ຳເພິ່ນເປັນໃຈໃຫ້ເນາະ ເປັນຄູ່ເປັນຄົນ ຊ່ອຍຟັງຄວາມເອື້ອຍກໍຍັງວ່າໄຄຢູ່ພີ່ນ້ອງເນາະ. ຄັນວ່ານ້ອງນ້ຳກໍ ພໍນ້ອງນ້ຳນີ້ກໍ ໂອ້ຍ ພີ່ນ້ອງເນາະ ບໍ່ຈັກແນວຊິເວົ້າພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ນ້ອງປາໄຊກໍຂໍລາພໍ່ແມ່ພີ່ນ້ອງໄປກ່ອນເນາະ. ພີ່ນ້ອງພິຈາລະນາເອົານຳກັນພີ່ນ້ອງເອີຍ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍເດີພີ່ນ້ອງເດີ. ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຮັບຊົມຄລິບນ້ອງປາໄຊແຕ່ຕົ້ນຈົນຈົບເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເນາະ. ດຽວນ້ອງປາໄຊຊິເອົາຄລິບມາຕໍ່ໃສ່ກັບຕອນໜ້າເພິ່ນກິນເຂົ້າເນາະ ເພາະວ່ານ້ອງປາໄຊຖ່າຍໜ້ອຍໜຶ່ງພີ່ນ້ອງເອີຍ ປະມານ 5-6 ນາທີນີ້ແຫຼະພີ່ນ້ອງເນາະ. ດຽວເຮົາຊິຕໍ່ໃສ່ກັບໂຕນີ້ເລີຍພີ່ນ້ອງ ໃຫ້ມັນຄລິບມັນຍາວແດ່ພີ່ນ້ອງ. ໂອເຄ ມາ ນ້ອງມາ ໄປນັ້ນກ່ອນ ໄປດົງແມວກ່ອນ ໄປດົງແມວ. ໄປວຽກບໍ່ແລ້ວ ໄປເລີຍ ບາດຂາດມື ລູກບໍ່ວ່າ ໃຫ້ຢູ່ດີມີແຮງເດີ. ມັນຢືນໃຫ້ ຂໍໂທດນະ ຂໍ ມາຈົດກ່ອນ ຈ້າ. ເອົາ ປັ້ນກໍເອົາມາເຊືອກມາ ຜິດເບຍຂຶ້ນເນາະ. 100 ປີພັນປະຊາ. ແລ້ວຮຽບຮ້ອຍເນາະ ກໍມີແຕ່ວ່າກິນເຂົ້າກິນນ້ຳແລ້ວບາດນີ້ເນາະ. ເອີຍ. ເຮົາມາເບິ່ງຂອງກິນ. ເພິ່ນເຮັດພັນປາເນາະ. ຈັກໂລ ຈັກໂລນີ້ ປ້າພອນ? ປານີ້ 8 ໂລບໍ່? 8 ໂລ 8 ໂລ. ນີ້ເນາະ ຈັດຂຶ້ນແດ່ລະເດ້ປາ. ຢູ່ເທິງພ້ອມ. ແລ້ວ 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 ແລ້ວ. ເອົາ ເພິ່ນເຮັດຫຍັງຊະນະ? ເພິ່ນຈົກເຮັດຫຍັງບາດນີ້? ໄປແປງ ແປງໃຫ້ມັນລະອຽດທາງ. ອໍ ຊິ ແມ່ນ ມັນຄົດ. ມັນມາລົດແລ່ນມາແລ້ວມັນລ້ຽວຍາກ. ໂອ້ ແລ້ວຊິເອົາລົງໃຫ້ພຽງກັນເລີຍບໍ່? ເນາະ. ພີ່ນ້ອງເນາະ ເພິ່ນຊິປັບດິນຕາມແກ້ວເນາະ ຊິແປງທາງໃຫ້ບໍ່ນີ້. ງໃຫ້ມັນຊື່ເລີຍບໍ່? ຢ້ານຄົນຊິແປງໃຫ້ມັນຊື່ ເວົ້າວ່າຢາກແປງ ມັນຄົດ ເພິ່ນວ່າຢາກແປງໃຫ້ມັນຊື່. ໂດຍ. ພະຍາຍາມໃສ່ໄວ້ ເສຍໜ້າ. ດຽວຖ້າເບິ່ງນຳກັນ ບາດເພິ່ນນະ ພີ່ນ້ອງເນາະ. ອ້າໂຕ ຕະ ເຮືອນນ້ອງຊາຍຫຼ້າ ຄືບໍ່ ມັນບໍ່ຂີ້ຝຸ່ນມາພີ້ບໍ່? ລົງພຸ້ນ ລົງພຸ້ນເດີ ລົງພຸ້ນເດີ ບໍ່ມາພີ້ເດີ. ແນ່ນອນ ຄັນມາພີ້ກະຈະເພິ່ງໃຫ້ເພິ່ນເຮັດ ຈັ່ງວ່າພາກັນກິນເຂົ້າພຸ້ນ ງ່າຍມາໄດ້ເນາະ. ແລ້ວ. ເອົາຂຶ້ນເທິງພຸ້ນແຫຼະ ຍອໝູເທິງພຸ້ນແຫຼະ ຂຶ້ນເທິງພຸ້ນແຫຼະ. ນັ່ງຈັດແຈງກັນຊັ້ນ. ເອົາມາໃສ່ຜັກ ຂຶ້ນໄປຖາມເບິ່ງ. ເອົາຫຍັງແດ່ຂຶ້ນໄປເທິງນະ? ປາ ປາກະຂຶ້ນແລ້ວ. ເອົາຫຍັງມານີ້ ຫຍັງແຈ່ວບໍ່? ປາຂຶ້ນຈັກໂຕລະ? ມາເດີ ມາເດີ ມາເດີ. ກິນເທິງມາແລ້ວເນາະແມ່ເນາະ ກິນສອງເນາະ. ເອີ ກິນສອງ ປາອີກ ຄືກັນ ກິນຢູ່ຕະຫຼາດ. ນະ ໄປ ຍົນ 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 ຍົນມາ ຍົນມາ. ບ່າວວຽງກໍຂຶ້ນກິນເທິງບໍ່? ກິນຢູ່ລຸ່ມພຸ້ນລະ. ບ່າວວຽງຊິກິນລຸ່ມບໍ່? ບັກອ້າຍບໍ່ຂຶ້ນ ບັກອ້າຍນະ. ອ້າວ ອ້າຍກິນຢູ່ຕະລ່າງ. ເອົາຫຼ້າເພິ່ນ ໄປແລ້ວ. ອ້າວ ພີ່ນ້ອງ ຫາເຂົ້າຫານ້ຳໃຫ້ກິນບາດນີ້ເນາະ. ເອີ ກຳລັງຊິລົງ ອັນນີ້ ແຕ່ນີ້ກໍຍັງຊິບໍ່ວິດກັນແລ້ວເນາະ ຄັນບໍ່ໄດ້ຫາຄົນຫຼາຍ. ມີເຮືອນໃໝ່ຫຼືຍັງ? ຢ່າໄປຊຸກພຸ້ນນະ ຢ່າໄປໂຕ ຢ່າໄປໂຕ ຍັງອີກ ຈັບມາຄົນລະໂຕ ຄົນລະໂຕເລີຍ. ຕົວດຽວ ຕົວດຽວ. ອໍ ເອົາໄປນັ່ງຫ້ອງນັ້ນກໍໄດ້ ຫ້ອງນັ້ນ. ພໍ່ກໍເຂົ້າໄປນັ່ງຫັ້ນໄດ້ ນັ່ງຫ້ອງນັ້ນ ນັ່ງກ່ອນ ແຂນແລ້ວ ນັ່ງໄດ້ບັດນີ້ ເອົາ ມາຂອບຄຸນນະຊ່ວຍ ຝາກບອກພໍ່ ແລ້ວກໍແມ່ ແມ່ສາລາ ພໍ່ສົມເພັດ ແລ້ວກໍຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ວຍເຫຼືອເຈົ້າ ຈົນມາຮອດມື້ນີ້ ມີຫຍັງຊິເວົ້າ ແລ້ວກໍຝາກບອກເພິ່ນເດີ. ຈານຫຍັງຄັນຕະຫຼາດ ໃຫ້ເພິ່ນກິນເຂົ້າກິນນ້ຳ ບັດນີ້ພີ່ນ້ອງເນາະ. ດຽວໃສ່ລົງມາລຸກກ່ອນ ນັ້ນເດ້. ດຽວຂໍໂຈະກ້ອງໄວ້ກ່ອນເດີພີ່ນ້ອງເດີ.